ຂົ້າປຸ້ນຂ້າມຂົວ ອາຫານແຊບແຫ່ງຢຸນນານ. ເຂົ້າປຸ້ນຂ້າມຂົວແມ່ນນາມບັດທີ່ສົດໃສຂອງຢຸນນານ. ການກິນເຂົ້າປຸ້ນຂ້າມຂົວໜຶ່ງຖ້ວຍ ຖືເປັນກິດຈະກຳທີ່ຕ້ອງໄດ້ເຮັດສຳລັບນັກທ່ອງທ່ຽວຫຼາຍຄົນທີ່ເດີນທາງມາຍັງແຂວງຢຸນນານ. ໝີ່ຂ້າມຂົວເມິງຈື້ ຢູ່ເມືອງເມິງຈື້ ເຂດປົກຄອງຕົນເອງເຜົ່າຮານີ ເຜົ່າຢີ້ ກິ່ງແຄວ້ນຫົງເຫີ ມີປະຫວັດສາດຍາວນານກວ່າ 300 ປີ. ປີ 2014 ເຕັກນິກການເຮັດເຂົ້າປຸ້ນຂ້າມຂົວເມິງຈື້ ໄດ້ຮັບການລວມເຂົ້າໃນບັນຊີລາຍຊື່ຕົວແທນມໍລະດົກທາງວັດທະນະທຳນາມະທຳຂອງຊາດຈີນ. ຕິດຕາມພວກເຮົາໄປຍັງກິ່ງແຄວ້ນຫົງເຫີ ແລະ ກິນເຂົ້າປຸ້ນຂ້າມຂົວຕົ້ນສະບັບນຳກັນ. ໃນລະດູໃບໄມ້ຫຼົ່ນຂອງທຸກໆປີ, ຕົ້ນເຂົ້າສີຄຳຈະພິ້ວໄຫວໄປຕາມສາຍລົມຢູ່ທົ່ງນາທົ່ວກິ່ງແຄວ້ນຫົງເຫີ. ເຂົ້າແດງຄຸນນະພາບດີທີ່ປູກບົນຜືນແຜ່ນດິນແຫ່ງນີ້ເອງ ທີ່ເປັນວັດຖຸດິບສຳຄັນສຳລັບເຮັດເຂົ້າປຸ້ນຂ້າມຂົວອັນລືຊື່. ເມື່ອຍ່າງເຂົ້າໄປໃນໂຮງງານຜະລິດເສັ້ນເຂົ້າປຸ້ນໃນເມືອງເມິງຈື້ ຈະເຫັນການແປຮູບເສັ້ນເຂົ້າປຸ້ນຢ່າງເປັນລະບຽບຮຽບຮ້ອຍ. ຫຼັງຈາກລ້າງ ແລະ ແຊ່ເຂົ້າແລ້ວ, ເຂົ້າຈະຖືກສົ່ງເຂົ້າໄປໃນເຄື່ອງທຳການຜະລິດ ຄືບົດ, ໜຶ້ງ ແລະ ອົບແຫ້ງ. ສຸດທ້າຍຈະກາຍເປັນເສັ້ນເຂົ້າປຸ້ນເສັ້ນບາງໆ ແລະ ຍືດຫຍຸ່ນ. ເສັ້ນເຂົ້າປຸ້ນທີ່ກຽມໄວ້ຈະຖືກຂົນສົ່ງໄປຍັງຕະຫຼາດຜັກຕ່າງໆ. ປະຊາຊົນເດີນທາງໄປມາລະຫວ່າງຮ້ານຂາຍເຄື່ອງຕ່າງໆ ເພື່ອຄັດເລືອກເອົາວັດຖຸດິບທີ່ຈຳເປັນຢ່າງພິຖີພິຖັນສຳລັບເຮັດແກງຂອງເຂົ້າປຸ້ນຂ້າມຂົວ, ໄກ່ພື້ນເມືອງ, ກະດູກໝູ, ຊີ້ນໝູ, ໄຂ່, ໄຂ່ນົກກະທາ, ຖົ່ວເຫຼືອງ, ເຫັດປ່າ, ຊີ້ນ ແລະ ຜັກສົດອື່ນໆ. ການຕົ້ມນ້ຳຊຸບຖືເປັນຂັ້ນຕອນສຳຄັນໃນການເຮັດເຂົ້າປຸ້ນຂ້າມຂົວ. ເລືອກເອົາກະດູກທີ່ດີທີ່ສຸດ, ກະດູກໝູ, ຊີ້ນໝູສາມຊັ້ນ, ຊີ້ນໄກ່ ແລະ ອື່ນໆ ໃສ່ລົງໄປໃນໝໍ້ຂະໜາດໃຫຍ່ ແລະ ຂ້ຽວປະມານ 5 ຊົ່ວໂມງ ຈົນກວ່ານ້ຳຊຸບຈະເຂັ້ມຂຸ້ນ ແລະ ແຊບນົວດີ. ນ້ຳຊຸບໝໍ້ນີ້ຄືຈິດວິນຍານຂອງເສັ້ນເຂົ້າປຸ້ນຂ້າມຂົວ. ນອກຈາກນ້ຳຊຸບແລ້ວ ຍັງມີເຄື່ອງຄຽງຫຼາກຫຼາຍຊະນິດໃນເວລາຮັບປະທານເຂົ້າປຸ້ນຂ້າມຂົວ ເຊັ່ນ ກີບດອກເກັກຮວຍ, ຖົ່ວງອກ, ຕົ້ນຫອມ, ເຕົ້າຫູ້ຝອຍ, ຊີ້ນປາ ແລະ ອື່ນໆ. ໂດຍນ້ຳຊຸບແມ່ນໃສ່ໃນຖ້ວຍໃຫຍ່, ຊັ້ນນ້ຳມັນຮ້ອນທີ່ມີຄວາມໜາເທົ່າກັບຫຼຽນທອງ ລອຍຢູ່ເທິງຜິວນ້ຳຊຸບ ເພື່ອຮັກສາຄວາມອຸ່ນ ແລະ ຄວາມສົດໃໝ່. ປາກຖ້ວຍຊາມບໍ່ປາກົດຮ່ອງຮອຍຄວາມຮ້ອນ, ສາມາດຮັກສາອຸນຫະພູມຂອງຊຸບໄວ້ປະມານ 95 ອົງສາເຊ ໄດ້ເປັນເວລາດົນນານ, ສາມາດປຸງແຕ່ງໄຂ່ນົກກະທາໄດ້ພາຍໃນ 1 ວິນາທີ ແລະ ປຸງແຕ່ງຕ່ອນຊີ້ນບໍ່ຕິດມັນພາຍໃນ 5 ວິນາທີ. ຫຼັງຈາກເສີບຊຸບ ແລະ ສ່ວນປະກອບເທິງໂຕະສຳເລັດແລ້ວ, ນຳຊີ້ນດິບມາປົນໃສ່ກັບໄຂ່ ແລ້ວຖອກເທໃສ່ກັບນ້ຳຊຸບກ່ອນ, ຕາມດ້ວຍຊີ້ນທີ່ປຸງສຸກແລ້ວ. ຈາກນັ້ນຈຶ່ງນຳເອົາກີບດອກເກັກຮວຍ, ຕາມດ້ວຍເຕົ້າຫູ້ຝອຍ, ຍອດຖົ່ວ, ພືດຜັກຕ່າງໆ ແລະ ສຸດທ້າຍແມ່ນເສັ້ນເຂົ້າປຸ້ນ. ລໍຖ້າຈັກໜ່ອຍຈົນກວ່າວັດຖຸດິບທັງໝົດຈະສຸກດີ. ຈາກນັ້ນທ່ານກໍສາມາດເພີດເພີນກັບອາຫານທີ່ເປັນເອກະລັກສະເພາະຂອງແຂວງຢຸນນານໄດ້.